ບ່ອນເຂົາເຈົ້າປູກຜັກປູກຫຍັງນີ້. ໝາກກະບົກ ຕອນນີ້ກໍມັນຈະເລີ່ມແຫ້ງແລ້ວເດ້. ໂອ້ ຫາງໂມ້ກໍຄັກເດ້ ມັນເປັນຫາງທີ່ໂຍມອາລູມິນຽມທີ່ເສດໆ ອີ່ຫຍັງນະ. ເຄື່ອງມືຫາໜໍ່ໄມ້ ອັນນີ້ຄືອຸປະກອນຫາໜໍ່ໄມ້ເລີຍ. ມັນເປັນແບບນີ້ກະຫຼາຍປີເຕີບນີ້ ຄືຮອດກະ 10-20 ປີພຸ້ນ. ຮອດຕອນເຊົ້າແລ້ວເຂົາເຈົ້າຕາກແດດໃຫ້ມັນແຫ້ງອີກນະ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນແລງທຸກຄົນເອີຍນະ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີນະ ທີ່ເຂົ້າມາຮັບຊົມ ແລະວິດີໂອນີ້ບ່າວເຄກະຈະໄດ້ພາທຸກຄົນໄປທ່ຽວຊົມວິຖີຊີວິດຢູ່ໃນໝູ່ບ້ານຊົນນະບົດໃນຍາມຕອນແລງທຸກຄົນເອີຍ. ຕອນນີ້ກະ 14 ໂມງ ເອົ້າ 16 ໂມງທຸກຄົນເອີຍນະ. ທາງພຸ້ນອາດຈະມີສຽງເພງສຽງຫຍັງເດ້ທຸກຄົນເອີຍນະ. ເອົາ ອັນນີ້ຄືເຮືອ ເຮືອທີ່ເຂົາເຈົ້າດຶງຂຶ້ນນະ ຂໍຢ້ຳເລີຍ ດຶງຂຶ້ນໃນຊ່ວງນ້ຳຫຼາຍຫັ້ນແຫຼະທຸກຄົນເອີຍນະ. ຍາມແລງນະທຸກຄົນເອີຍ ນີ້ຄືເຮືອນຊານຂອງເຂົາເຈົ້າ. ກຳລັງຍ່າງໄປຕາມໝູ່ບ້ານເລີຍຕອນນີ້ນະ ຕອນແລງທຸກຄົນເອີຍ ກຳລັງເລາະໝູ່ບ້ານໃນຍາມຕອນແລງ. ເຂົາເຈົ້າໄດ້ປູກ ອັນນີ້ກໍຢາຄືກັນເດ້ນະ ແລ້ວກໍຈະມີສວນມີຫຍັງທຸກຄົນເອີຍ. ໂອ້ ຂ້າງໃນສວນນະເຕັມໄປດ້ວຍເຄືອໝາກອຶ ເຄືອໝາກອຶເລີຍ. ເລົ້າເຂົ້າເດ້ນະ. ບ່ອນເຂົາເຈົ້າປູກຜັກປູກຫຍັງນີ້ ມະເຂືອກຳລັງຊິເປັນໝາກເປັນດອກເລີຍ. ເຂົາເຈົ້າກັງມອງໄວ້ເດ້. ອັນນີ້ຄືຮົ້ວໂລດທຸກຄົນເອີຍ ເຂົາເຈົ້າເຮັດຮົ້ວໂລດໂຕນີ້. ທຸກຄົນເອີຍ ເຮົາກະເຫັນອີກອັນນີ້ທຸກຄົນເອີຍ ໝາກກະບົກ ຕອນນີ້ກະມັນຈະເລີ່ມແຫ້ງແລ້ວເດ້ນະ ນີ້ມັນຈະເລີ່ມແຫ້ງແລ້ວ ມັນກະຮອດລະດູເດືອນໜຶ່ງເດືອນສອງ ເຮົາຈະໄດ້ເອົາໝາກກະບົກນີ້ມາໃສ່ລະກັບໃສ່ຫຍັງນະ ຫຼືວ່າກິນ ຂາຍກໍໄດ້ເດ້ທຸກຄົນເອີຍ ມີຄົນຊື້ຄືກັນເດ້ນະ. ໄມ້ແປ້ນນະ ເຂົາເຈົ້າກົດກາເດ້. ໂອ້ ນີ້ ເຂົາເຈົ້າກົດກາຢ້ານເສຍທຸກຄົນ. ອັນນັ້ນຄືຮອດລະດູເກັບກ່ຽວແລ້ວ ເຂົາເຈົ້າຕ້ອງກະກຽມຕອກມັດເຂົ້າອີ່ຫຍັງນະ. ແມ່ນແຫຼະ ຕອກມັດເຂົ້າທຸກຄົນເອີຍ. ຮອດລະດູກອງລະດູການເກັບກ່ຽວແລ້ວ ຍັງອີກ 1 ເດືອນນະ. ກຳລັງຍ່າງໄປຕາມໝູ່ບ້ານເລີຍຕອນນີ້. ທຸກຄົນເອີຍ ມັນກະຈະຮອດໂມງຮອດເວລາ ເຈົ້າຂອງມັນກະຈະເກືອຫ້ຳເກືອຫຍັງນີ້ແຫຼະທຸກຄົນເອີຍ. ເບິ່ງແຍງແບບນີ້ແຫຼະ. ໂອ້ ຫາງໂມ້ກໍຄັກເດ້ ມັນເປັນຫາງທີ່ໂຍມອາລູມິນຽມທີ່ເສດໆ ອີ່ຫຍັງນະ. ສີ່ຫ້າໂຕ ໝູ່ເຂົາເຈົ້າກຳລັງກິນເລີຍ. ກຳລັງຊຸມແຊວກັນກິນນະ. ທຸກໆຕອນແລງລະ ເຂົາເຈົ້າຈະລົງເກືອໝູເກືອໄກ່ອີ່ຫຍັງແບບນີ້ແຫຼະທຸກຄົນເອີຍ ໃນໝູ່ບ້ານຊົນນະບົດນະທຸກຄົນເອີຍ. ນີ້ກໍເຮືອນຊານຂອງເຂົາເຈົ້າ. ເລົ້າເຂົ້າ. ໂອ້ ນີ້ແຫຼະໝາກກະບົກ ນີ້ ເຂົາເຈົ້າກຳລັງເອົາຜ້າມາພັນໆນະທຸກຄົນເອີຍ. ໂອ້ ເບຍແລ້ວແນ່ເລີຍ ແຕ່ລະກາເລີຍນີ້ ນີ້ຜ້າເຂົາເຈົ້າ ລອງໆເບິ່ງເຮີ້ຍ ລອງໆເບິ່ງ ຊິໄດ້ຫຼືບໍ່ ກິນເບິ່ງ. ຕອນນີ້ໝູ່ ໂອເຄ ກຳລັງ ແບບນີ້ເຂົາເຮັດ ນີ້ແຫຼະວິທີເຮັດ. ທຸກຄົນເອີຍ ກິນເດ້. ໂອ້ ໜູຫວາຍນີ້ໂຄດມັກເລີຍ ໜູຫວາຍນະທຸກຄົນ ຂະໜາດຄົນກໍຍັງມັກເດ້. ແຊບເດ້ທຸກຄົນເອີຍ. ເຮົາຕ້ອງແກະອອກເປືອກມາໜ້ອຍໜຶ່ງ ດຽວເຮົາຊິມາກິນ. ແອມບໍ່? ແຊບ ແຊບທຸກຄົນເອີຍ. ໝາກກະບົກ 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 ຈາລະກາຍເດີ. ອັນນີ້ລະເຂົາເຈົ້າກະກຽມຊິເຮັດຮົ້ວລະທຸກຄົນ ເອົາລົງມາແຕ່ພູພຸ້ນແຫຼະ. ມັນກໍຫຼາຍກິໂລ ເຂົາເຈົ້າຕ້ອງໄດ້ແບກເອົາເປັນພູດ ເຂົາເຈົ້າເຮັດນີ້ໜັກຢູ່ເດ້ ປະມານ 10 ປາຍໂລ. ພູດໜຶ່ງເຂົາເຈົ້າມັດເປັນພູດ ແລ້ວເຂົາເຈົ້າຊິມາພັນມາຫຍັງເຮັດຮົ້ວແບບນີ້ແຫຼະ. ແບບນີ້ແຫຼະ ນ້ອງເພິ່ນກຳລັງເຮັດ ກຳລັງເຮັດຮົ້ວອີ່ຫຍັງຄອກໝູເດ້ ເຂົາເຈົ້າເຮັດຢູ່ຕາລ່າງເຮືອນເລີຍ. ໝູເຂົາເຈົ້າກຳລັງກິນຫ້ຳຢູ່ຕອນນີ້. ໂດຍຫຍັງຕະກູອາລີອາກີ ອາກັນເດ ຄອກເປັດໄດ໋ ນ້ອງເພິ່ນກຳລັງເຮັດຢູ່. ສະບາຍຢູ່ໄດ໋ທຸກຄົນເອີຍ ເຮັດຢູ່ຕາລ່າງເຮືອນ ເວລາຫົດນ້ຳຫົດຫຍັງມັນຈະກິນນ້ຳອັນນີ້ເລີຍ ແລ້ວກະເພື່ອຄວາມປອດໄພອີກນະ. ເພິ່ນມາແຕ່ຫາກິນ ໂອ້ ອາເຈາະ ໝານເນາະ ໂອ້ ກົບແລ້ວກໍປາຄໍ່ພຸ້ນໃດ໋. ສະບາຍ ສະບາຍ ສະບາຍ. ເຈົ້າ ເຈົ້າກີ ຕາອອດເຕະຕາດັງແນວ ເຂົາເຈົ້າມາແຕ່ຮູດເຂົ້າໄດ໋ທຸກຄົນເອີຍ. ເຂົ້າທີ່ເຂົາເຈົ້າອອກນະ ເຂົ້າໄຮ່ ມັນກໍຈະຮອດລະດູການຮູດຄອກຮູດເຂົ້ານະ. ຜູ້ ໄປ ຈະເມືອເຮືອນເມືອຊານ ຊົ່ວໂມງນີ້ເວລານີ້ ແລ້ວເຂົາເຈົ້າກໍເມືອບ້ານທຸກຄົນເອີຍ. ເຫັນກໍເປັນຍານດົງເດ້ ຜູ້ສາວ. ເຈົ້າຕາເຢິງລົດ ການເທື່ອກໍແຕັດສະເລ່ຍກ່ອນ ໜ້າກະຕົວຊູລະ ປຶດໄວ້ ເຕະຊູລະຊອດ. ອາວຸດເຄື່ອງມືຫາໜໍ່ໄມ້ນີ້ ອັນນີ້ຄືອຸປະກອນຫາໜໍ່ໄມ້ເລີຍ. ແຕ່ວ່າຊ່ວງໆນີ້ນະ ເຂົາເຈົ້າຈະຢຸດການຫາໜໍ່ໄມ້ ເພາະວ່າໜໍ່ໄມ້ມັນກໍຈະອຶດເລີຍໄດ໋ທຸກຄົນເອີຍນະ. ນີ້ ຍັງເຫຼືອແຕ່ຜ້າບັດເຂົາເຈົ້າກາງໄວ້. ເຫຼັກພົນເດ້ ເອົາ ບໍ່ແມ່ນດອກ ຫີນພົນທຸກຄົນເອີຍ ຫີນພົນຜາ ເຂົາເຈົ້າຈະພົນທຸກເຊົ້າທຸກແລງໃນຊ່ວງອອກໄປທາງໄຮ່ທາງສວນໃນຊ່ວງລະດູເດືອນ 1 ເດືອນ 2 ນະທຸກຄົນເອີຍ. ອັນນີ້ແຫຼະ ເຂົາເຈົ້າໃຊ້ງານໄດ້ທຸກຄົນເອີຍ ຫຼາຍປີຈົນເຮົາເຫັນວ່າມັນເປັນແບບນີ້ກະຫຼາຍປີເຕີບນີ້ ຄືຮອດຈະ 10 20 ປີພຸ້ນ. ໝູບ່າວເຄກະເຫັນຂອງກິນກໍຕ້ອງໄດ້ເອົາຂອງກິນແຖວໆບ້ານນີ້ແຫຼະທຸກຄົນເອີຍ. ເຮົາໄດ້ເລາະບ້ານກໍເກັບເອົາຂອງກິນຂອງເຂົາເຈົ້າ ເຫັນລະກິນ ເລົ້າເຂົ້າ ເລົ້າອັນນີ້ເຂົາເຈົ້າເຮັດແບບຊົງໃໝ່ ທາງພຸ້ນນະ ຫຍັບໆອີກ ອະແມ່ນຊົງເກົ່າຊົງເດີມຫັ້ນນະ ເລົ້າເຂົ້າທຸກຄົນເອີຍ. ກໍຍັງຢູ່ໃນໝູ່ບ້ານຕອນນີ້. ຕະການເດີ ຍາຕະເດີ ໂອເຄ. ດອກ ຕາມກະທົງ ລອຍກະທົງ. ເຂົາເຈົ້າຊິເຮັດກະທົງອີ່ຫຍັງ ທຸກຄົນເອີຍ. ເອົາ ຢ່າຕະແມ່ເຮັດນີ້ເບຍໄວ້ ຕະເປຍເຈີນີ້ ບໍ່ນົວນີ້ເນາະ ກະຕະ ກະລະມັງ. ທຸກຄົນເອີຍ ມາຢູ່ອີກມຸມນີ້ນະ ອັນນີ້ຄືມຸມສຸດຂອບສຸດເຂດຂອງໝູ່ບ້ານເຂົາເຈົ້າ ທຸກຄົນເອີຍ. ມັນຈະຢູ່ຕິດໆກັບແຄມເຊເລີຍ ຢູ່ຈຸດນັ້ນນະທຸກຄົນ. ອັນນີ້ຄືຮ້ານຫວຽດທີ່ບ່າວເຄເຄີຍຖ່າຍໃຫ້ທຸກຄົນໄດ້ເບິ່ງ ກໍຄືຮ້ານຫວຽດຕົວນີ້ນະ. ທຸກຄົນເອີຍ ນັ້ນແຫຼະ. ຕອນແລງແລ້ວເຂົາເຈົ້າລົງອາບນ້ຳ ຕອນນີ້ນ້ຳຍັງຫຼາຍ ເຮົາຈະບໍ່ໄດ້ເຫັນແກ້ງເຫັນຫຍັງທຸກຄົນເອີຍ ນະ. ທຸກຄົນເອີຍ ມາເບິ່ງຜູ້ສາວເຮັດກະທົງອີ່ຫຍັງນະ. ເພາະວ່າມື້ນີ້ເປັນມື້ອັນຂຶ້ນ 15 ຄ່ຳນະທຸກຄົນ ເຂົາເຈົ້າຈະລອຍກະທົງລອຍຫຍັງ. ຕອນນີ້ເຂົາເຈົ້າກຳລັງເຮັດກະທົງເລີຍ ສອງຄົນ. ທຸກຄົນເອີຍ. ຄັນເຮົາກະທົງ ກະທົງ ແມ່ນເຮືອນກະທົງ ກະທົງເນາະ. ໂອ້ ຮອດເວລາ 6 ໂມງ 7 ໂມງລະ ເຂົາເຈົ້າຈຶ່ງເອົາອັນນີ້ມາຖິ້ມໄວ້ລົງນ້ຳນະ ເຂົາຈຶ່ງເອີ້ນວ່າລອຍກະທົງທຸກຄົນເອີຍ. ເອົາ ເຮັດ ອັນນີ້ອາດຈະແມ່ນເລົ້າເຂົ້າ ທຸກຄົນເອີຍ ເຂົາເຈົ້າຕັ້ງລຽນຕິດເລີຍ ສອງຫຼັງ ກໍຄອກແບ້ໄດ໋ນີ້ໄດ໋ນະ. ໝູ່ບ້ານເຂົາເຈົ້ານີ້ມີຄອກແບ້ຫຼາຍທຸກຄົນເອີຍ ແຕ່ວ່າຊົ່ວໂມງນີ້ແບ້ກໍຍັງບໍ່ທັນໄດ້ເຂົ້າຄອກນະ. ນີ້ ອັນນີ້ກໍແມ່ນຄອກແບ້ເບິດ ເຂົ້າແລ້ວ ສອງໂຕ ສາມໂຕໄດ໋ ທຸກຄົນເອີຍ. ທາງນີ້ຄືຄວາຍທຸກຄົນເອີຍ ຢູ່ຂ້າງໆທາງ. ໂອ້ ຄວາຍໂຕແມ່ຄືຄວາຍໂຕເຖິກເລີຍ. ອໍ ແລະ ອັນນີ້ຄືກົກຂະຍູງ ສອງສາມກົກ ສຳລັບຮົ້ວສວນເຂົາເຈົ້າ ງາມຫຼາຍ ເຂົາເຈົ້າເຮັດທຸກຄົນ ນີ້ນະ. ໂອ້ ທຸກຄົນເອີຍ ນີ້ເຮືອລຳໃຫຍ່ເລີຍ ບັກເຍີ ລຳເຍີ ລຳໃຫຍ່ເລີຍທຸກຄົນເອີຍ. ເຂົາເຈົ້າບໍ່ໄດ້ໃຊ້ງານມາຫຼາຍປີເດ້ ຈົນວ່າອັນນີ້ມັນກະ ນີ້ ມັນຈະເນົ່າເບິດເລີຍ. ແຕ່ວ່າເປັນເຮືອໃຫຍ່ຄືກັນ ເຮືອຈັກສີສູບແຕ່ເກົ່າ. ຕອນນີ້ເຂົາເຈົ້າບໍ່ໄດ້ໃຊ້ງານນະ ມັນຈະເປື້ອນ ມັນຈະເປ່ເພຢ່າງນີ້ແຫຼະ. ແຕ່ວ່າໂຍມມັນນີ້ກໍຍັງຂອງແທ້ທຸກຄົນເອີຍ ສາມາດເຮັດເຮືອຂ້າມເຊຂ້າມຫຍັງໄດ້ເດ້. ນີ້ກໍຄອກແບ້ອີກ ຄອກແບ້ທີ່ສູງກວ່າໝູ່ເດ້. ຄັກ ເຂົາເຈົ້າເຮັດທຸກຄົນເອີຍ. ອັນໃດກໍຄັກ ແລ່ນມາແຕ່ພີ້ ຂຶ້ນພຸ້ນເລີຍ. ຜູ້ ເປັນຄອກແບ້ທີ່ໃຫຍ່ເດ້ ເຂົາເຈົ້າເຮັດ. ຝາມັນເຂົາເຈົ້າຈະອ້ອມດ້ວຍສັງກະສີທີ່ເສດໆຫຼັງຄານະ ເສດທີ່ເຂົາເຈົ້າມຸງຫຼັງຄາ ແລ້ວເຂົາເຈົ້າມາເຮັດຝາອີກທຸກຄົນເອີຍ. ເອົ້າ ບ່ອນເຂົາເຈົ້າຕາກເຄື່ອງຕາກຫຍັງນະ ເຮືອນຊານກໍອັນນີ້ແຫຼະທຸກຄົນເອີຍ. ຮົ້ວງາມ ເຂົາເຈົ້າເຮັດ ແລະກະອັນນີ້ແມ່ນເຂົາເຈົ້າມາອວຍທາງນີ້ ເຮົາຈະເຫັນເຂົາເຈົ້າອ້ອມດ້ວຍໜາມໝາກຈັບໄດ໋ທຸກຄົນເອີຍ ໜາມໝາກຈັກ. ຄົນຫຼາຍທາງພຸ້ນນະ. ໂອ້ ເຈົ້າມາຂາຍເຄື່ອງມືສອງອີ່ຫຍັງຢູ່ບ້ານທຸກຄົນເອີຍ ເລາະຂາຍແຖວນີ້ສະບາຍ. ມັນກໍເລາະກິນຫຍ້າແຖວໆນີ້ແຫຼະ ງົວເຂົາເຈົ້າ. ກະກຽມໄວ້ເດ້ ເຂົາເຈົ້າຈະເຮັດສວນນີ້ແຫຼະ ຈະຊ້ອມສວນຊ້ອມຫຍັງນີ້ແຫຼະທຸກຄົນເອີຍ. ແຕ່ວ່າງ່າຍໆຢູ່ນະ ໂດຍທີ່ບໍ່ຕ້ອງເປືອງຕ້ອງຫຍັງ. ພາກັນໄປເອົາໄມ້ ໜໍ່ໄມ້ ອັນນະ ໄມ້ໄຜ່ເດ້ ເຂົາເຈົ້າເອົາ. ໂອ້ ທຸກຄົນເອີຍ. ຕອນນີ້ກະຢູ່ກາງໝູ່ບ້ານນີ້ແຫຼະທຸກຄົນເອີຍ ນອກໆບ້ານນະ. ຍາມຕອນແລງກະຈະບໍ່ໄດ້ພາດການໃຫ້ທຸກຄົນໄດ້ເບິ່ງນະ. ກຳລັງຍ່າງໄປນະ. ອັນນີ້ຄືເຂົາເຈົ້າກະກຽມຢາກເຮັດອອກມັດເຂົ້າແລ້ວທຸກຄົນເອີຍ. ຮອດລະດູການມັນ ແລ້ວກໍຕ້ອງກະກຽມຕອກກະກຽມຫຍັງ ກະກຽມຕອກກະກຽມຫຍັງນີ້ແຫຼະທຸກຄົນ. ເຂົາເຈົ້າຕັດມາແຕ່ດົງແຕ່ປ່ານັ້ນແຫຼະ ພໍແຫ້ງເພື່ອຊິໄດ້ນະທຸກຄົນ. ເອົາຕາມແຄມເຊໄມ້ອັນນີ້. ນີ້ ຫຼັງຈາກທີ່ເຂົາເຈົ້າຈັກຕອກນີ້ແຫຼະທຸກຄົນເອີຍ ສຳເລັດຮູບນະ. ຮອດຕອນເຊົ້າແລ້ວເຂົາເຈົ້າຕາກແດດໃຫ້ມັນແຫ້ງອີກນະ. ຢູ່ເຂດນີ້ນະ ເຂົາເຈົ້າເຮັດໜໍ່ໄມ້ບົງ ໜໍ່ໄມ້ໄຜ່ໄດ້ທຸກຄົນນະ. ຕອນນີ້ກະອີກເບື້ອງໜຶ່ງ ຕາມມາມອງເບື້ອງມັນຈະແຫ້ງແລ້ວ. ໄຟກຳລັງຕິດ ກຳລັງລຸກຢູ່ ກຳລັງຮ້ອນຢູ່ຕອນນີ້. ນີ້ ເກືອບທຸກຫຼັງຄາເລີຍ ເຂົາເຈົ້າທີ່ເຮັດນາຕ້ອງໄດ້ມີເດ້ ເຂົາເຈົ້າກະກຽມໄວ້ທຸກຄົນ. ມື້ອື່ນແລ້ວເຂົາເຈົ້າເລີ່ມຈັດການຕອກມັດເຂົ້າຊ່ວງລະດູນີ້ນະທຸກຄົນເອີຍ. ໂອ້ ໜໍ່ໄມ້ ເຂົາເຈົ້າກຳລັງຫາຢູ່ຕອນນີ້ ເຕັມໄປດ້ວຍໜໍ່ໄມ້ໄຜ່ເບິດເດ້ທຸກຄົນນະ. ສະເນຍເຈີເຄື່ອງ ຫາກະໂປະຫາໜົວນີ້ມາ. ໂອ້ ນ້ອງສາວເພິ່ນຫາກະຊັກເຄື່ອງ ເຄື່ອງປຽກ ປຽກເບິດ. ຕາກໃບແບບນີ້ມັນຈະງ່າຍນະ ຖ້າວ່າຊ່ວງລະດູໜາວລະດູຫຍັງທຸກຄົນ ມັນຈະມີລົມພັດ ມັນຈະແຫ້ງໄວສຳລັບເສື້ອ. ວົນໄປວົນມາ ມາເບິ່ງເຂົາເຈົ້າຊ້ອມຕະກຣໍ ຫຼືວ່າເຕະກະຕໍ້ໄດ໋ທຸກຄົນ. ຕ ອນນີ້ກະຄ່ຳລົງແລ້ວນະທຸກຄົນເອີຍ ມັນຈະເລີ່ມມືດໆແລ້ວນະ. ໂອ້ຍ ມາທາງນີ້ ເຮົາຈະເຫັນລົດຖີບເຂົາເຈົ້າຫ້ອຍໄວ້ຢູ່ຜາເລົ້າເຂົ້າເຂົາເຈົ້າ. ໂອ້ ລົດຖີບເຕັມໆເລີຍ ລົດຖີບເດັກນ້ອຍນະ. ເລົ້າເຂົ້າອາດຈະແມ່ນຊົງໃໝ່ຄືກັນນະ ເຂົາເຈົ້າເຮັດ ຢູ່ກັບຕິດໆແຄມເຊ ຫຼັງໆທີ່ເດີ່ນເຂົາເຈົ້າເຕະກະຕໍ້ເລີຍຕອນນີ້ນະ ທຸກຄົນເອີຍ. ໂອ້ ຜູ້ສາວຂຶ້ນແຕ່ອາບນ້ຳ ຕາເຮົາໂຄດແຈ້ງເລີຍ. ນັ້ນແຫຼະ ສອງຄົນເຂົາເຈົ້າກຳລັງ ຮະ ເຕັມຕູ້ເລີຍ. ຕົວສະແງດບໍ່? ຖາມເຂົາເຈົ້າວ່າບໍ່ໄດ້ໜາວບໍ່? ຜູ້ເຂົາເຈົ້າກຳລັງຍ່າງເມືອເລີຍ. ລູກຕູ້ບໍ່ເຈີແລ້ວ ຕັດໄດ້ຊອກ.